ສະບາຍດີພີ່ນ້ອງ, ສຳລັບມື້ນີ້ມາພົບມາພໍ້ກັນເຊັ່ນເກົ່າເຊັ່ນເຄີຍກັບບ່າວນ້ອຍພີ່ນ້ອງເອີຍ. ມື້ນີ້ບ່າວນ້ອຍຊິພາໄປເບິ່ງການກິນແບ້ ຫຼືວ່າແພະພີ່ນ້ອງເອີຍ. ຄັນເວົ້າເລື່ອງແບ້ເລື່ອງແພະນີ້ ຖ້າແມ່ນຄົນລາວນີ້ກໍເປັນອາຫານທີ່ວ່າຄົນນິຍົມກິນວ່າຊັ້ນຊະ. ຖ້າວ່າມີໝູ່ ຫຼືວ່າມີຍາດພີ່ນ້ອງ ມີແຂກມາຢາມນີ້ ຖ້າວ່າໄດ້ຂ້າແບ້ ຫຼືຂ້າແພະສູ່ກິນນີ້ ຖືວ່າຄົນຄົນນັ້ນນີ້ເປັນຄົນພິເສດສຸດວ່າຊັ້ນຊະ. ເພາະວ່າຕາມຂາຍເປັນກິໂລນີ້ ຖ້າເປັນເນື້ອແບ້ເນື້ອແພະນີ້ ກໍຊິລາຄາສູງກວ່າສັດປະເພດອື່ນໄດ໋ພີ່ນ້ອງ. ສ່ວນໃຫຍ່ຈະເປັນການເປັນງານ ເປັນງານປີໃໝ່ ງານນັ້ນວັນເກີດ ງານນັ້ນງານນີ້ ເຂົາຈຶ່ງໄດ້ຂ້າໄດ໋ພີ່ນ້ອງເອີຍ. ເພາະວ່າສັດປະເພດນີ້ ສ່ວນໃຫຍ່ມັນກໍລ້ຽງຍາກຫັ້ນແຫຼະວ່າຊັ້ນຊະ, ລ້ຽງກໍລ້ຽງແບບທຳມະຊາດ ປ່ອຍນຳທົ່ງໄຮ່ທົ່ງນາ ຖືກໄປກິນເຄື່ອງປູກຂອງຝັງເຂົາ ເຂົາກໍ ຫ້ວຍ ຈຳເປັນໄດ້ຍິງໄດ້ຟັນແຫຼະພີ່ນ້ອງເອີຍ. ບາງທີກໍເສຍຊີວິດ ບາງທີກໍ ຫ້ວຍ ຈັ່ງວ່າການລ້ຽງແບ້ຢູ່ລາວນີ້ ສ່ວນໃຫຍ່ກໍຍັງລ້ຽງແບບທຳມະຊາດ ເພິ່ງທຳມະຊາດຢູ່ພີ່ນ້ອງເອີຍ. ສະນັ້ນແພະກໍມີຄວາມສ່ຽງຕໍ່ຄວາມສູນຫາຍ, ບາງທີກໍຖືກລົດຊົນລົດຕຳພີ່ນ້ອງເອີຍ. ກໍເລີຍກາຍເປັນວ່າສັດປະເພດແບ້ປະເພດແພະນີ້ກາຍເປັນສັດທີ່ລ້ຽງຍາກ ແລ້ວກໍລາຄາສູງບາດນີ້. ສຳລັບເມນູແບ້ ຫຼືວ່າເມນູແພະນີ້ ສ່ວນໃຫຍ່ເຂົາກໍຊິເຮັດເປັນສອງເມນູນີ້ແຫຼະຫຼັກໆ ຕົ້ມກັບປີ້ງເບິດເທົ່ານັ້ນ. ບາງທີກໍຊິມີແດ່ກໍແມ່ນອົບນີ້ລະ, ຖ້າແມ່ນປີ້ງນີ້ກໍແມ່ນໝາກເຜັດສຸກ ໝາກເຜັດດິບ ຕຳໝຸ່ນໆ ແລ້ວກໍມາໃສ່ເພ້ຍໃສ່ບີພີ່ນ້ອງເອີຍ. ເພ້ຍກໍຕ້ອງໄດ້ອູໄດ້ຂົ້ວຄັກແດ່. ປະເພດຜັກກັບຫຼັກໆກໍແມ່ນປີ, ແຕ່ວ່າມື້ນີ້ປີຂາດຕະຫຼາດພີ່ນ້ອງເອີຍ. ຊ່ວງປີໃໝ່ນີ້ກໍຊິບໍ່ມີປີ, ມີແຕ່ຜັກກະແຍງ ຜັກອີເລີດ ຜັກຫອມປົ່ນ ຫຼືວ່າຜັກສະລະແໜ່ຫັ້ນລະພີ່ນ້ອງເອີຍ. ເວລາເວົ້າເລື່ອງກິນປີ້ງກິນຂອງແກ້ມນີ້ ຄົນລາວນີ້ຊິນິຍົມກິນຜັກຫຼາຍໆເດ້ພີ່ນ້ອງເອີຍ. ຄັນແມ່ນບໍ່ມີປີກໍຊິໃຊ້ກະຫຼ່ຳກັບຫອມແທນ. ຖືວ່າຫອມນີ້ບໍ່ຂາດເດ້ ຕ້ອງຫຼາຍກວ່າໝູ່. ມື້ນີ້ສະຫາຍແປງ ຫຼືວ່າ ຜ.ອ. ແປງ ກໍຊິກິນຈຸແບ້ໂຊພີ່ນ້ອງເອີຍ. ອັນໂຕດິບໆແດງໆນີ້ກໍບໍ່ຢາກແນະນຳປານໃດເດີພີ່ນ້ອງເດີ, ແຕ່ວ່າກິນກໍກິນຕາມວິຖີຊີວິດນັ້ນແຫຼະ ວ່າຊັ້ນຊະ, ກໍກິນດຳຄຳສອງຄຳ ພໍໄດ້ແກ້ຄາວໄປ. ເອົາ ສຳລັບແບ້ ຫຼືວ່າແພະນີ້ ຄົນລາວ 70% ນີ້ກໍຊິນິຍົມ ຫຼືວ່າມັກກິນ ມັກລົດຊາດຂອງມັນແຫຼະ ວ່າຊັ້ນຊະ. ແຕ່ຄົນຈຳນວນໜຶ່ງ ຖ້າບໍ່ເຄີຍກິນມາກິນ ກໍຊິຮູ້ສຶກວ່າແບ້ນີ້ມັນມີກິ່ນພີ່ນ້ອງເອີຍ, ແຕ່ວ່າມັນກໍເປັນເອກະລັກຂອງມັນນັ້ນແຫຼະ ວ່າຊັ້ນຊະ. ຜູ້ໃດມັກກໍວ່າແຊບ, ຜູ້ໃດບໍ່ມັກກໍອາດຊິວ່າບໍ່ແຊບກໍມີ. ອັນນີ້ລະເຂົາເອີ້ນວ່າຂອງແຊບຂຶ້ນກັບຜູ້ມັກ, ຂອງຄັກຂຶ້ນກັບຜູ້ລອງ ພີ່ນ້ອງເອີຍ. ເອົາ ທີມງານພວກເຮົາມາພ້ອມໜ້າພ້ອມຕາ ກໍຊິໄດ້ກິນກັນ ສັງສັນກັນແຫຼະພີ່ນ້ອງເອີຍ. ຖືວ່າໝູ່ຄູ່ບໍ່ໄດ້ພົບໄດ້ພໍ້ກັນດົນ ກໍມາຫາກັນ ກໍຂ້າແພະສູ່ກິນ ກໍຖືວ່າເປັນຄົນສຳຄັນ ເປັນຄົນພິເສດ ວ່າຊັ້ນຊະ. ເອົາ ມີຫຍັງກໍຝາກເບິ່ງຝາກຕິດຕາມຊ່ອງສັດທາແດ່ເດີ. ອັນນີ້ກໍເປັນຊ່ອງອີກຊ່ອງໜຶ່ງຂອງບ່າວນ້ອຍພີ່ນ້ອງເອີຍ ມາບັນລະຍາຍ ມາຖ່າຍທອດວິຖີຊີວິດໃຫ້ພີ່ໃຫ້ນ້ອງໄດ້ເບິ່ງໄດ້ຊົມກັນພີ່ນ້ອງເອີຍ. ເອົາ ຄລິບໜ້າກໍຢ່າລືມຢ່າພາດກົດຕິດຕາມ ກົດແຊ ກົດໃຫ້ກຳລັງໃຈກັນແດ່ເດີພີ່ນ້ອງເດີ.